ເຈົ້າໜ້າທີ່ຕຳຫຼວດ ປກສ ໃນແຂວງຫຼວງນ້ຳທາ ໄດ້ມີການທຳລາຍປ້າຍທະບຽນທີ່ບໍ່ຖືກຕ້ອງຕາມກົດໝາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຕຳຫຼວດໃນແຂວງຫຼວງນ້ຳທາ ໄດ້ມີການທຳລາຍປ້າຍທະບຽນ ຫຼືວ່າທະບຽນລົດທີ່ບໍ່ຖືກຕ້ອງຕາມກົດໝາຍ ແລ້ວກໍມີການປ່ຽນແທນເນາະ ກໍຄືປ້າຍທີ່ມັນເປັນປ້າຍເຖື່ອນ. ຂ່າວນີ້ເຮົາໄດ້ມາຈາກຂ່າວ ປກສ ຂອງແຂວງຫຼວງນ້ຳທາ ກໍຄືໃນວັນທີ 17 ກັນຍາ ປີ 2025 ນີ້ ພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ທຳລາຍປ້າຍລົດທີ່ນຳໃຊ້ບໍ່ຖືກຕ້ອງ ແລະ ປ້າຍທີ່ມີການປົດປ່ຽນແທນ ໂດຍການເຂົ້າຮ່ວມຂອງທ່ານພັນໂທ ລາດສະຫວ່າງ ປະຈິດທຳເນາະ ເຊິ່ງວ່າຮອງຫົວໜ້າຕຳຫຼວດ ປກສ ແຂວງຫຼວງນ້ຳທາ, ມີຫ້ອງທີ່ກ່ຽວຂ້ອງ ແລະ ກະພະແນກຕຳຫຼວດຈະລາຈອນ ປກສ ແຂວງຫຼວງນ້ຳທາເຂົ້າຮ່ວມ. ມີກອງຄຸ້ມຄອງພາຫະນະ ແລະ ກະການຂັບຂີ່ ແລະ ກະເລຂາເນາະ ຈັດສັນ ແລະ ກະສະສາງລົດລັດຂອງແຂວງເນາະ ຈາກພະແນກໂຍທາທິການ ແລະ ຂົນສົ່ງຂອງແຂວງເຂົ້າຮ່ວມດ້ວຍ. ທ່ານພັນຕີ ສີວອນ ລີຈົງກວນເນາະ ເຊິ່ງວ່າເປັນຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ລາຍງານກ່ຽວກັບການເຄື່ອນໄຫວການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະ ຕາມພາລະບົດບາດທີ່ຂັ້ນເທິງມອບໝາຍໃຫ້ໃນໄລຍະທີ່ຜ່ານມາ ເປັນຕົ້ນແມ່ນການກວດກາເອກະສານປ້າຍທະບຽນຂອງຍານພາຫະນະທຸກປະເພດ ທີ່ຢູ່ໃນຂອບເຂດຂອງແຂວງຫຼວງນ້ຳທາ ຕັ້ງແຕ່ປີ 2021 ຈົນຮອດປີ 2025, ການເຄື່ອນໄຫວຕິດຕາມຍານພາຫະນະທີ່ຕິດປ້າຍທະບຽນບໍ່ຖືກຕ້ອງ, ປ້າຍທີ່ມີການປົດປ່ຽນແທນ ຈາກການໂອນສຳນວນເອກະສານຕ່າງໆ ຈາກຕ່າງແຂວງຂຶ້ນທະບຽນຢູ່ແຂວງຫຼວງນ້ຳທາ ແລະ ກະປົດປ້າຍລົດຂອງລັດທີ່ວ່າເປັນລົດບໍລິຫານຂອງພະນັກງານບຳນານ ໄດ້ທັງໝົດຈຳນວນ 303 ຄູ່. ສຳລັບປ້າຍລົດທີ່ນຳໃຊ້ບໍ່ຖືກຕ້ອງ ມີປະເພດລົດສອງລໍ້, ສີ່ລໍ້ ແລະ ກະຫົກລໍ້ ຈຳນວນທັງໝົດກໍຄື 87 ຄັນ. ໃນນີ້ປະເພດສອງລໍ້ມີຢູ່ 64 ປ້າຍ ແລະ ກະປະເພດສີ່ລໍ້ມີຢູ່ 21 ປ້າຍ ແລະ ປະເພດຫົກລໍ້ມີຢູ່ສອງປ້າຍ. ມີປ້າຍລົດບໍລິຫານຂອງພະນັກງານບຳນານຈຳນວນ 34 ຄູ່ ແລະ ກະປ້າຍລົດຍົກຍ້າຍຈາກຕ່າງແຂວງ ປະເພດສີ່ລໍ້ຈຳນວນ 200 ຄູ່ ຫຼືວ່າ 200 ປ້າຍ. ປ້າຍລົດທີ່ມີການຍຶດນຳຄົນຕ່າງປະເທດເນາະ ກໍຄືປະເພດລົດບັນທຸກຈຳນວນ 69 ປ້າຍ. ນອກຈາກປະເພດປ້າຍເນາະ ກໍຄືປ້າຍລົດແລ້ວ ຍັງມີປະເພດອາໄຫຼ່ລົດຈັກທີ່ວ່າມີການດັດແປງສະພາບເຕັກນິກ ແລະ ກໍບໍ່ຖືກຕ້ອງຕາມເຕັກນິກຂອງໂຮງງານທີ່ມີການຜະລິດອອກມາ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ພ້ອມກັນໃນການທຳລາຍປ້າຍ ແລະ ກໍອາໄຫຼ່ລົດທີ່ວ່າບໍ່ຖືກຕ້ອງຕາມກົດໝາຍຂອງລາວ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ກໍຄືເບື້ອງຕົ້ນທີ່ເຮົາໄດ້ເຫັນນຳກັນຄ່າວໆ ແຕ່ວ່າເນື້ອໃນລະອຽດກໍຈະມີໃນແຟນເພຈຂອງເພິ່ນເນາະ ສາມາດໄປຕິດຕາມເພີ່ມເຕີມໄດ້. ແຕ່ວ່າອັນນີ້ກໍຄືເນື້ອໃນບາງສ່ວນທີ່ວ່າເຮົາເອົາມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນເນາະ ກໍຄືເລື່ອງຂອງທະບຽນປ້າຍນີ້ ໂດຍສະເພາະໃນກຸ່ມໄວລຸ້ນກໍຄ່ອນຂ້າງທີ່ຈະຫຼາຍ. ຖ້າວ່າເປັນຕ່າງແຂວງເນາະ ກໍຈະມີການເຄື່ອນຍ້າຍໄປມາຢູ່ແລ້ວ. ຖ້າວ່າເປັນນະຄອນຫຼວງແຮ່ງຫຼາຍກວ່າຫັ້ນເນາະ ການເຄື່ອນຍ້າຍລົດຈາກຕ່າງແຂວງມາທີ່ນະຄອນຫຼວງວຽງຈັນນີ້ກໍຖືວ່າຫຼາຍເນາະ. ນີ້ຖືວ່າເປັນຂ່າວທີ່ຢູ່ທາງພາກເໜືອຂອງລາວ ແຂວງຫຼວງນ້ຳທາເນາະ. ອັນນີ້ກໍຄືຈົບໄປສຳລັບເລື່ອງປ້າຍລົດ ແລະ ຕໍ່ມາກໍຄືເລື່ອງຂອງຂີ້ລັກອີກແລ້ວເນາະ. ກໍຄືຂ່າວຂີ້ລັກນີ້ ຄັນຊິເອົາມານຳສະເໜີກັນທຸກມື້ແທ້ໆນີ້ ກໍຖືວ່າຫຼາຍເນາະ ມີທຸກວັນ ແລ້ວກໍດຽວນີ້ວັນໜຶ່ງຫຼາຍຄະດີເນາະ ທີ່ວ່າມັນເປັນຂ່າວໃນໂຊຊຽວ. ຄັນວ່າຊິນຳສະເໜີໄປເລື້ອຍໆນີ້ ຢ້ານທ່ານຜູ້ຊົມເບື່ອເນາະ ເຊິ່ງວ່າເຮົາເອງອ່ານທຸກມື້ເຮົາກໍເບື່ອຄືກັນເນາະ. ທຸກວັນນີ້ໂອກາດທີ່ໂຈນຈະກັບໃຈນີ້ມັນຍາກ ຍາກກວ່າເມື່ອກ່ອນຫຼາຍ. ຖ້າວ່າເປັນເມື່ອກ່ອນເຂົ້າຄຸກແລ້ວ ຫຼາຍຄົນຈະຫຼາບ ຍ້ອນຫຍັງວ່າຄຸກເມື່ອກ່ອນມັນໂຫດກວ່າຊຸມື້ນີ້ ແຕ່ຊຸມື້ນີ້ສະຫວັດດີການຫຍັງຕ່າງໆ ມັນກະດີຂຶ້ນກວ່າເມື່ອກ່ອນຫຼາຍ. ຖ້າທຽບໃສ່ກັນ ເຂົ້າຄຸກກໍບໍ່ໄດ້ລຳບາກຄືກັບເມື່ອກ່ອນ ເຊິ່ງວ່າໃນຊຸມື້ນີ້ມັນກະຄ່ອນຂ້າງມີຫຼາຍຢ່າງທີ່ມາຄຸ້ມຄອງນັກໂທດຄືກັນເນາະ. ສະນັ້ນຈຶ່ງເຮັດໃຫ້ຄຸກຊຸມື້ນີ້ກະຄ່ອນຂ້າງທີ່ຈະສະບາຍກວ່າເມື່ອກ່ອນ ຖ້າທຽບໃສ່ເມື່ອກ່ອນເດ້ ບໍ່ແມ່ນວ່າທຽບໃສ່ຄົນທາງນອກເນາະ. ກໍຄືເຂົ້າໄປດ້ານໃນກະມັນມີແຕ່ໝູ່ເຂົາ ຄັນວ່າເຮົາໄປຈັບໄວລຸ້ນຂີ້ລັກອີ່ຫຍັງຕ່າງໆ ເຂົ້າໄປໃນ ທາງໃນມັນກໍມີແຕ່ໝູ່ຂອງເຂົາລ້ວນໆ ກໍຄືສ່ວນຫຼາຍມັນກໍລຸ້ນລາວຄາວດຽວກັນ ເຜີໆເຂົ້າໄປມັນມີເລື່ອງລົມກັນຫຼາຍເນາະ ໂດຍສະເພາະກຸ່ມຕິດເກມ ຕິດການພະນັນ ຫຼືວ່າຢາເສບຕິດຫຍັງຕ່າງໆ ເວລາເຂົ້າໄປໃນກໍມີແຕ່ໝູ່ເຂົາ ເຂົາກໍເລີຍບໍ່ຄ່ອຍຢ້ານປານໃດເນາະ. ຕົວຢ່າງຂ່າວທີ່ມັນເກີດຂຶ້ນໃນໂຊຊຽວຂອງລາວໃນປັດຈຸບັນ ກໍຄືເດັກໜຸ່ມພຽງແຕ່ 16 ປີເທົ່ານັ້ນ ກໍ່ເຫດລັກລົດຈັກເນາະ ກະ ໂຊກໂຊນຫັ້ນລະ ຄັນຊິເວົ້າແລ້ວກໍເຄີຍໃຫ້ໂອກາດມາແລ້ວໃນເລື່ອງຂອງການປັບໂຕໃຫ້ກັບໃຈເປັນຄົນດີ ແລະກະໃຊ້ໂອກາດນັ້ນເນາະ ກໍຄືແທນທີ່ຊິປັບໂຕເປັນຄົນດີ ແຕ່ກັບໃຊ້ໂອກາດດັ່ງກ່າວກັບມາກໍ່ເຫດຊ້ຳ. ໃນຄັ້ງນີ້ຈຶ່ງຖືກເຈົ້າໜ້າທີ່ດຳເນີນຄະດີຕາມກົດໝາຍໄປເລີຍ ເຖິງແມ່ນວ່າຈະອາຍຸ 16 ປີກໍຕາມ. ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ລາຍງານໃນວັນທີ 24 ກັນຍາ ປີ 2025 ນີ້ວ່າ ໃນວັນທີ 31 ກໍລະກົດ ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີການກັກໂຕທ້າວ ຄຳພຸດ ອາຍຸພຽງແຕ່ 16 ປີເທົ່ານັ້ນ, ອາໄສຢູ່ບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ສຳລັບຂໍ້ຫາກໍຄືລັກຊັບເນາະ ມາດຳເນີນຄະດີຕາມກົດໝາຍຂອງລາວ. ຜ່ານມາເນາະ ກໍຄືຜູ້ກ່ຽວເຄີຍລັກລົດຈັກມາແລ້ວຫຼາຍຄັ້ງ, ແຕ່ວ່າເຈົ້າໜ້າທີ່ກໍຄືໄດ້ດຳເນີນຄະດີ ກໍຄືບໍ່ໄດ້ດຳເນີນຄະດີ ຍ້ອນວ່າອາຍຸຍັງນ້ອຍນີ້ລະເນາະ, ກໍຄືເປັນຄັ້ງທຳອິດແດ່ ແລະກະເຫັນວ່າຜູ້ກ່ຽວອາຍຸພຽງແຕ່ 16 ປີເນາະ ຍັງນ້ອຍ ກໍເລີຍວ່າໃຫ້ໂອກາດກັບຕົວກັບໃຈ ບໍ່ໃຫ້ກັບມາກະທຳຜິດອີກຄັ້ງໜຶ່ງ. ແຕ່ວ່າເຈົ້າໜ້າທີ່ກໍຄືໄດ້ມີການສຶກສາອົບຮົມຊື່ໆເນາະ, ແຕ່ວ່າຜູ້ກ່ຽວກໍຍັງສືບຕໍ່ເຄື່ອນໄຫວ, ໝາຍຄວາມວ່າສຶກສາອົບຮົມແລ້ວກໍປ່ອຍໂຕໄປກ່ອນເນາະ, ແລ້ວກໍຜ່ານມາຈົນຮອດມາປີນີ້ ກໍຄືຜູ້ກ່ຽວໄດ້ກັບມາສືບຕໍ່ໃນການເຄື່ອນໄຫວລັກຊັບຫຼາຍຄັ້ງ, ຈົນມາຮອດວັນທີ 31 ກໍລະກົດ ປີ 2025 ເຈົ້າໜ້າທີ່ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີການກັກໂຕເນາະ ຜູ້ກ່ຽວ ກໍຄືທ້າວ ຄຳພຸດ ມາສອບສວນອີກຮອບໜຶ່ງ ເພື່ອດຳເນີນຄະດີ. ກໍຄືຜ່ານການສືບສວນສອບສວນ ຜູ້ກ່ຽວໄດ້ຮັບສາລະພາບວ່າ ຜູ້ກ່ຽວນີ້ໄດ້ເຄື່ອນໄຫວເນາະ ມີການລັກລົດຈຳນວນສາມຄັ້ງມາແລ້ວ, ກໍຄືຄັ້ງທີໜຶ່ງ ໃນຊ່ວງໄລຍະເດືອນມິຖຸນາ ກໍຄືເດືອນ 6 ປີ 2025 ທີ່ຜ່ານມາ ໄດ້ລັກລົດຈັກຄັນໜຶ່ງ ກໍຄືຍີ່ຫໍ້ Honda Wave 100 ສີດຳ ຢູ່ບ້ານຊຽງຂວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕຳຫຼວດສາມາດກັກໂຕໄວ້ໄດ້ ຍ້ອນວ່າບໍ່ມີເອກະສານ ກໍຄືລັກລົດມາແລ້ວກໍຂັບລົດປົກກະຕິນີ້ແຫຼະ, ແຕ່ວ່າຕຳຫຼວດໄປກວດຢູ່ຂ້າງທາງນີ້ແຫຼະ ກໍຄືກວດລັດແລ້ວລາວບໍ່ມີເອກະສານ ກໍເລີຍວ່າກັກໂຕໄວ້. ແລະ ບັດນີ້ຄັ້ງທີສອງເນາະ ກໍຄືໃນວັນທີ 17 ມິຖຸນາ ປີ 2025 ກໍຄືລັກລົດຈັກໜຶ່ງຄັນ ຍີ່ຫໍ້ Honda Wave 100 ສີດຳ ສີຟ້າດຳເນາະ ຢູ່ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງໄດ້ນຳໄປຂາຍເນາະ ລົດ Wave 100 ນະ ຂາຍພຽງແຕ່ 2 ລ້ານກີບ. ດຽວນີ້ລົດ Wave 100 ຄັນໜຶ່ງກະ ຖ້າອອກຫ້າງກໍປະມານ 30 ປາຍລ້ານ, ແຕ່ວ່າລາວຂາຍພຽງແຕ່ 2 ລ້ານກີບ ສຳລັບລົດທີ່ວ່າລັກມາໄດ້. ແລະ ບັດນີ້ກໍ່ເຫດຄັ້ງທີສາມ ກໍໃນວັນທີ 20 ກໍລະກົດ ປີ 2025 ໄດ້ລັກລົດຈັກສອງຄັນໃນວັນດຽວກັນ ກໍຄືຍີ່ຫໍ້ໂຄລາວສີດຳເນາະ, ກໍຄືລັກຄັນທຳອິດແມ່ນໂຄລາວສີດຳ ຢູ່ບ້ານຫ້ອມ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນລະຫວ່າງຂັບລົດໜີເນາະ ກໍຄືໂສ້ລົດມັນຂາດເນາະ, ໂສ້ລົດຂາດ ແລ້ວກໍຜູ້ກ່ຽວຈຶ່ງແວ່ແປງລົດຢູ່ໃນຮ້ານແປງລົດເນາະ. ໃນລະຫວ່າງທີ່ວ່າລໍຖ້າເນາະ ກໍເຫຼືອບຕາໄປເຫັນວ່າຢູ່ຮ້ານແປງລົດມີການຕິດປ້າຍວ່າຂາຍລົດຍີ່ຫໍ້ມາເລເຊຍ ສີຟ້າດຳ ແລະ ຜູ້ກ່ຽວຈຶ່ງເກີດມີຄວາມຄິດບໍ່ດີເນາະ, ກໍຄືຢາກຈະລັກລົດຫັ້ນແຫຼະ, ກໍເລີຍວ່າຂໍຖາມຊື້ ແລ້ວກໍມີການຂໍລອງລົດເນາະ. ຫຼັງຈາກນັ້ນຜູ້ກ່ຽວກໍໄດ້ເອົາລົດອອກໄປລອງຂັບເບິ່ງ. ຫຼັງຈາກນັ້ນເນາະ ຜູ້ກ່ຽວກໍໄດ້ຂັບລົດທີ່ວ່າເອົາໄປລອງນັ້ນໜີໄປເລີຍ, ທັງໆທີ່ລົດລັກມາກ່ອນໜ້ານັ້ນ ກໍຄືຍັງສ້ອມແປງຢູ່ທີ່ຮ້ານ. ເວົ້າງ່າຍໆກໍຄືປ່ຽນເນາະ, ເອົາລົດໂຄລາວນັ້ນໄປປ່ຽນເອົາລົດມາເລເນາະ, ເຊິ່ງວ່າລອງແລ້ວກໍຂັບໄປເລີຍ. ເຊິ່ງວ່າໃນປັດຈຸບັນເນາະ ກໍຄືທາງເຈົ້າໜ້າທີ່ພວມເລັ່ງສືບຫາ ຂໍອະໄພ ພວມເລັ່ງສືບສວນສອບສວນເພື່ອຂະຫຍາຍຜົນ ແລະກໍນຳເກັບກູ້ເອົາຂອງກາງທີ່ວ່າເປັນລົດທັງໝົດເນາະ ໄປມອບຄືນໃຫ້ກັບເຈົ້າຂອງເດີມເນາະ. ອັນນີ້ກໍຄືຂ່າວທີ່ວ່າເກີດຂຶ້ນຊ່ວງນີ້ ກໍຖືວ່າປະສົບການໂຊກໂຊນໃນເລື່ອງຂອງການລັກເນາະ, ກໍຄືຄ່ອນຂ້າງໂຫດຢູ່. ອາຍຸ 16 ໄດ້ສ່ຳນີ້ກໍຖືວ່າໜັກໜ່ວງ ແລ້ວກໍຄືມັນ ຄັນປານນີ້ແລ້ວກໍມັນບໍ່ໜ້າຈະໃຫ້ໂອກາດແລ້ວເນາະ, ມັນເປັນໄພກັບສັງຄົມ. ອາຍຸພຽງແຕ່ 16 ຍັງສ່ຳນີ້ນະ, ຄັນອາຍຸແກ່ກວ່ານີ້ ມັນຊິບໍ່ໄປປຸ້ນໄປຈີ້ໄປຂ້າຄົນພຸ້ນບໍ່ເນາະ. ສະນັ້ນ ເລື່ອງຂອງການໃຫ້ໂອກາດກໍເປັນສິ່ງສຳຄັນຢູ່, ແຕ່ວ່າການໃຫ້ໂອກາດກໍມັນປຽບສະເໝືອນມີດສອງຄົມເນາະ, ກໍຄືຄົມໜຶ່ງກໍນີ້ແຫຼະ ໃຫ້ມັນປ່ຽນແປງປັບປຸງຕົນເອງ ກັບກາຍເປັນຄົນດີ, ເພາະວ່າອາຍຸພຽງແຕ່ 16 ກໍມີໂອກາດທີ່ຈະປ່ຽນແປງຕົວເອງໄດ້ຫຼາຍເນາະ. ແຕ່ອີກດ້ານໜຶ່ງເນາະ ດ້ານມືດກໍຄືໃຫ້ໂອກາດໄປກໍ່ເຫດຊ້ຳໃນໄລຍະທີ່ມັນໄດ້ໂອກາດໃນຊ່ວງທີ່ຜ່ານມາ, ກໍຄືໄດ້ໂອກາດມາແລ້ວ ແທນທີ່ຊິປັບຕົວເປັນຄົນດີ ໄປຮ່ຳໄປຮຽນ ມັນກັບມາກໍ່ເຫດຊ້ຳຫຼາຍກວ່າເກົ່າເນາະ. ອັນນີ້ກໍຄືການໃຫ້ໂອກາດໃນການທີ່ຈະມາກໍ່ເຫດຊ້ຳຫຼາຍກວ່າທີ່ຈະປັບຕົວເປັນຄົນດີເນາະ. ຄືບາງຄົນກໍບໍ່ເໝາະດອກທີ່ຈະໄດ້ໂອກາດໃນການປັບປຸງປ່ຽນແປງ ເພາະວ່າພື້ນຖານມັນບໍ່ຄ່ອຍດີປານໃດເນາະ, ກໍຄືໃຫ້ໂອກາດໄປກໍເທົ່ານັ້ນເນາະ, ໃຫ້ໂອກາດໃນການກໍ່ເຫດ ແລະກໍເປັນໄພກັບສັງຄົມຕໍ່ໄປເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.